ນ້ອງແພງເງິນບໍ່ພໍແຕ່ງ ນ້ອງຢ່າເສຍໃຈ ໄດ້ກັນແລ້ວຊິຫາມາແທນໃຫ້ ໄດ້ກັນແລ້ວຈະຫາມາແທນໃຫ້ ເງິນບໍ່ພໍແຕ່ງໃຫ້ ມາແລ້ວເດີ ນັ່ງລົງແມ່ ນັ່ງລົງ ນັ່ງແຮງໆເດີ ນັ່ງແຮງໆ ອັນເຈົ້າເຮືອນນີ້ນະ ອັນນາຍບ້ານເດ້ ນາຍບ້ານເດ້ ນາຍບ້ານເຊີນນີ້ເປັນການເດີ. ເລນາ ຂັນທະລີ ເພັງພາວັນ ຢູ່ບ້ານໂພນໄຊ ເມືອງຄູນ ແຂວງຊຽງຂວາງ ນັບແຕ່ມື້ນີ້ລົງລາຍເຊັນເປັນຕົ້ນໄປ ມອບໃຫ້ອົງການຈັດຕັ້ງກ່ຽວຂ້ອງ ປະຕິບັດຕາມໃບອະນຸມັດສ້າງຄອບຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ຫົວໜ້າກອງບັນຊາການທະຫານແຂວງບໍລິຄຳໄຊ ຄຳແດງ ແພງພົງພັນ ເນາະ. ທາງຂ້າພະເຈົ້າກໍຖືວ່າໄດ້ຜ່ານໃບອະນຸມັດສ້າງຄອບຄົວເນາະ ໃຫ້ຮັບຮູ້ທັງເຖົ້າແກ່ທັງສອງກຳສອງຝ່າຍ ຈັ່ງຊັ້ນຖືວ່າການຜ່ານໄປ ຖືວ່າອະນຸມັດສ້າງຄອບຄົວມາຮອດນີ້ກໍໝົດເນາະ. ທ້າຍນີ້ຂໍໃສ່ໃຫ້ພອນເຈົ້າພາບທັງສອງກຳສອງຝ່າຍ ຈົ່ງສືບຕໍ່ດຳເນີນພິທີໃຫ້ປະສົບຜົນສຳເລັດເນາະ ຢ່າງຈົບງາມ ແລະກໍເປັນຄູ່ຜົວເມຍໃນຕໍ່ໜ້າເນາະ. ນີ້ຮັກສາໄວ້ເລີຍເດີ. ພີ່ນ້ອຍ ອັນນີ້ສະໝັກເບັດນັ້ນແຫຼະ ໃຫ້ເຂົາຮັກສາໄວ້ ພີ່ນ້ອຍລູກໄດ້ນຳມາ 200,000 ບາດເດ້ ຄັນມັນໜ້ອຍສູນ ຕ້ອງຕື່ມສູນໃສ່ຜູ້ທີ່ມານີ້ ເອົາ ໂອເຄ ເອົາ ເອົາ ເອົາແລ້ວ ພິທີມັນ ໝໍພອນສືບຕໍ່ເລີຍນະ ບໍ່ ຖ້າເຖົ້າແກ່ເພິ່ນ ເຖົ້າແກ່ເພິ່ນ ເອົາຕື່ມໄປບໍ່ ຈັກສອງຈອກຢູ່ເນາະ ແລ້ວບອກນະ ສົມພັກແດ່ ເງີຍໜ້າຂຶ້ນໄດ້ໄໝ ເພື່ອນ້ອງຂີ່ລົດຕາມໄປເຫັນນະ ເຈົ້າບ່າວເຈົ້າສາວຍິ້ມແດ່ກໍ ແມ່ນບໍ່? ຮະ? ຄັນວ່າເຖົ້າແກ່ຜິດ ຜິດແລ້ວ ທາງຝ່າຍຊາຍກິນແລ້ວ ກິນກໍໄດ້ຫຼາຍຄົນ ກິນຊົ່ວດຽວຢູ່ດອກ ວືດ ຝ່າຍຊາຍ ເຈົ້າເອົາໂພດມາບາດດຽວ ເອົາໂພດມາບາດດຽວ ທຸກພັກບາດດຽວ ອັນນີ້ເລີຍ ເຈົ້າໄປຫຼາຍເທື່ອ ບໍ່ເຮັດເລີຍ ບາດຄົນລະສາມເທື່ອ ສີ່ເທື່ອ. ເອົາ ມັນບໍ່ແມ່ນບົດເຂົາ ພໍ່ແມ່ຈົ່ງເອົາເສຍກຳຍັງເສຍເງິນໂທດ ຈົ່ງໂປດບາບສາກຳໃຫ້ລູກເຈົ້າທັງສອງຈົ່ງມາກຈົ່ງຫຼາຍ ຍໍພໍ່ແມ່ຫັ້ນ ອັນນີ້ກໍຍໍມາທາງນີ້ ເອົາ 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 ນັ້ນແຫຼະ ມັນຈະງ່າຍບາດດຽວ ເອົາ ແມ່ມານະ ເອົາ ແມ່ມາເດີ. ແມ່ໄດ້ລ້ຽງມາທານຢູ່ ເພິ່ນຍັງໄດ້ມາສະມາໃຫ້ບາດນີ້ ໄດ້ຈັກເທື່ອແລ້ວ? ນະໂມຕັດສ ອ້າຍເດຊິວ່າເລີກໍວ່າເດ້. ເຂົາເວົ້າສຸດເນາະ. ດົມບໍ່ໄດ້ເດ້ ດົມແລ້ວຕ້ອງກິນບໍ່ໄດ້ເນາະ. ເດີ ເຖົ້າແກ່ເອີຍ ເພິ່ນຂໍພອນໃຫ້ດີງາມນະ ເຮົາຈະໄດ້ພອນໃຫ້ເພິ່ນເຂົ້າດີງາມເດີ. ຂໍພອນເປັນ ຂໍບໍ່ເປັນ ໃຫ້ບໍ່ເປັນ. ເງິນຄຳແລະເຂົ້ານ້ຳເມື່ອໄຫຼຫຼັ່ງມາດັ່ງນ້ຳມະຫາສະໝຸດ ນ້ຳໄດ້ຕຸດ ນ້ຳໄດ້ຂາດ ລູກເຮັດວຽກນຳພັດນຳລັດ ເຮີດາວຫຸ້ມບ່າສູ່ລູກຢູ່ສູ່ປີ ຂໍໃຫ້ສູ່ລູກເປັນດີກັນເພິ່ນທັງຫຼາຍ. ຂີດຂຽນເປັນກອນ ອວຍພ ຊີນຮັບປະທານອາຫານ ແລະ ຮ່ວມສຳລານເປັນກຽດພວກເຮົາ. ອາຫານເຕັມພາ ຂອງແກ້ມສຸລາ ເຄື່ອງດື່ມເບຍເຫຼົ້າ ພວກເຮົາຈັດຫາເພື່ອພວກເຈົ້າ ເຊີນເລືອກເອົາທານຕາມສະບາຍ. ຫາກມີສິ່ງໃດບໍ່ຖືກໃຈ ຫຼື ເຂີນຂາດ ຫຼືວ່າມາລະຍາດ ວາຈາພັງພາ ບໍ່ກຽມຂອງ ຮັບຕ້ອນບໍ່ທັນ ຫຼາຍສິ່ງຫຼາຍອັນຂາດຕົກບົກຜ່ອງ ພວກເຮົາເຈົ້າພາບທັງສອງ ຂໍໃຫ້ພີ່ນ້ອງຈົ່ງໄດ້ອະໄພ. ເມື່ອເລີກຈາກງານ ເດີນທາງກັບບ້ານ ຂໍໃຫ້ມີໂຊກ ຢ່າມີທຸກມີໂສກ ຢ່າມີໂລກບຽດບຽນຫາວີ ອາຍຸໝັ້ນຍືນ ວັນຄືນນອນຫຼັບຝັນດີ ໃຫ້ຖືກຫວຍລອດຕະລີ ເປັນເສດຖີເງິນລ້ານທຸກຄົນ. ຫາກມີສິ່ງໃດບໍ່ຖືກໃຈ ຫຼື ເຂີນຂາດ ຫຼືວ່າມາລະຍາດ ວາຈາພັງພາ ບໍ່ກຽມຂອງ ຮັບຕ້ອນບໍ່ທັນ ຫຼາຍສິ່ງຫຼາຍອັນຂາດຕົກບົກຜ່ອງ. ຕິດຕາມໄປດ້ວຍທັງພໍ່ແມ່ເຖົ້າແກ່ເຈົ້າໂຄດລູກຕາທັງສອງກ້ຳສອງຝ່າຍເນາະ ໃຫ້ກຽດເກົ້າແຂກເກົ້າຂາເຂົ້າສູ່ກັບເວທີ ນະ ໂອກາດນີ້ຂໍຖືເປັນກຽດຮຽນເຊີນ. ລຸງສັນ ທາງລ່າງ ທັງໝົດທັງມວນພ້ອມຄອບຄົວເນາະ ອັນນັ້ນໃຫ້ກຽດເຈົ້າພາບເຈົ້າຝ່າຍຍິງ ໃຫ້ກຽດສຳລັບທັງເຈົ້າບ່າວເຈົ້າສາວມື້ນີ້ ກໍຄືທັງເຈົ້າບ່າວຈັນແກ້ວ ມີໄຊ ແລະກະທັງເຈົ້າສາວດາວວອນ ຊິເປັນທັງຝ່າຍຍິງກໍໄດ້ ຝ່າຍຊາຍກໍດີ ພີ່ນ້ອງເນາະ ຂຶ້ນເກົ່າ ຂອບອົກຂອບໃຈເດີເນາະ. ຮຽນອຳນາດປົກຄອງບ້ານໂພນໄຊ ພ້ອມດ້ວຍການຈັດຕັ້ງການນຳພາກລັດທຸກໆຂັ້ນ, ຮຽນມາຍັງທ່ານແຂກທຸກໆທ່ານ, ທ່ານຍິງ ແລະ ທ່ານຊາຍ, ຕະຫຼອດຮອດພໍ່ແມ່ ອ້າຍ ເອື້ອຍ ນ້ອງ ອາວ ອາ ປ້າ ລຸງ ທະຫານ ພະນັກງານ ຕຳຫຼວດ ພໍ່ຄ້າຊາວຂາຍ ຜູ້ຢູ່ໃກ້ ແລະ ຜູ້ຢູ່ໄກ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມງານສ້າງຄອບຄົວໃໝ່ຂອງລູກຫຼານຂອງພວກເຮົາໃນມື້ນີ້. ສະແດງຄວາມເຄົາລົບ ແລະ ນັບຖືຮັກແພງມາຍັງເຈົ້າພາບທັງສອງຝ່າຍ, ຮັກແພງມາຍັງລູກຫຼານຜູ້ສ້າງຄອບຄົວໃໝ່. ມື້ນີ້ ຂ້າພະເຈົ້າ ບັນດາທ່ານແຂກ ຂ້າພະເຈົ້າໃນນາມຕາງໜ້າເຈົ້າພາບຮູ້ສຶກພາກພູມໃຈທີ່ໄດ້ເຫັນທ່ານແຂກມາກໜ້າຫຼາຍຕາ ແລະ ກໍຂໍຂອບອົກຂອບໃຈນຳບັນດາທ່ານແຂກທຸກໆທ່ານທີ່ໄດ້ໃໝ່. ນ້ອງເບື່ອໄປແລ້ວໄດ້ ຄົນຈົນໆເພື່ອ ເອົາແກ້ວເດີ ເຈົ້າພາບເດີ ແກ້ວຊ້າຍຖືກຫວຍພັດທະນາຍັງວ່າ ແກ້ວຂວາຖືກເລກ ພີ່ນ້ອງເດີ. ບໍ່ຊື່ນີ້ມັນຖືກໄດ້ເນາະ.